ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການ ດອກຫຍ້າພາຂົນຫົວລຸກ. ເລື່ອງລາວຂົນຫົວລຸກຂົນຫົວຕັ້ງ ທຸກຄັ້ງທີ່ໄດ້ຮັບຟັງ. ດອກຫຍ້າພາຂົນຫົວລຸກ EP ທີ 1 ມີຊື່ເລື່ອງວ່າ ກາງເຕັນຫຼອນ ນອນເຈີດີທີ່ພູເຂົາຄວາຍ. ເຊິ່ງເລື່ອງລາວດັ່ງກ່າວ ແມ່ນເຫດການຈິງທີ່ເກີດຂຶ້ນ ອັນຂົນຫົວລຸກຂົນຫົວຕັ້ງ ທີ່ກຸ່ມໄວໜຸ່ມໄດ້ຖ່າຍທອດສູ່ຟັງ, ລວມທັງຄລິບວິດີໂອຈິງເຫດການຈິງ. ສະນັ້ນ, ຈົ່ງໃຊ້ວິຈາລະນະຍານໃນການຮັບຟັງ. ເຊິ່ງເຫດການນີ້ ແມ່ນມີໄວໜຸ່ມສີ່ຄົນ ທີ່ຢາກໄປຕັ້ງເຕັນ ນະ ຈຸດຈຸດໜຶ່ງ ນອນຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ ເພື່ອພັກຜ່ອນ ແລະ ຊຶມຊັບບັນຍາກາດ, ແຕ່ກໍຕ້ອງເຈີເລື່ອງຫຼອນ ຂົນຫົວລຸກ ຂົນຫົວຕັ້ງ ຈົນບໍ່ສາມາດນອນໄດ້, ໄດ້ໜີກະເຈິງອອກຈາກປ່າ ແລະ ມາຖ່າຍທອດເລື່ອງລາວນີ້ໃຫ້ຟັງ. ເຊິ່ງເຫດການອັນຂົນຫົວລຸກ ແມ່ນຍ້ອນກັບໄປ 6 ປີກ່ອນໜ້ານີ້ ເມື່ອທັງສີ່ຄົນໄດ້ໄປຮອດຈຸດສະຖານທີ່ໃນການກາງເຕັນ, ກໍໄດ້ມ້ຽນມັດປັດເຄື່ອງ ແຕ່ງຢູ່ຄົວກິນ. ເມື່ອຮອດເວລາອາຫານແລງ ກໍພາກັນນັ່ງຈຸ້ມວົງ ພ້ອມທັງຮັບປະທານອາຫານ ແລະ ກໍເລົ່າເລື່ອງສຳມະເລເຮລະ ແລະ ໜຶ່ງໃນເລື່ອງເລົ່ານັ້ນກໍຄືເລື່ອງຜີ ທີ່ກ່ຽວຂ້ອງກັບສະຖານທີ່ທີ່ໄປຕັ້ງເຕັນ. ເມື່ອທຸກຄົນໄດ້ຮັບຟັງ, ໜຶ່ງໃນກຸ່ມກໍເວົ້າຂຶ້ນວ່າ ຢາກເຈີດີ, ຢາກເຈີ, ຢາກພໍ້. ຖ້າຫາກມີຜີ ຫຼື ສິ່ງลี้ລັບ ນະ ສະຖານທີ່ແຫ່ງນີ້ຈິງ, ກໍຈົ່ງມາຫຼອກຕົນ, ເພາະຢາກປະເຊີນໜ້າຈັກບາດ. ເມື່ອການທ້າທາຍເວົ້າສິ້ນສຸດລົງ, ຈາກບັນຍາກາດທີ່ປົກກະຕິກໍເກີດມີຄວາມງຽບງັນ, ເຍືອກເຢັນ, ມີລົມເຢັນໆພັດຜ່ານ, ເຮັດໃຫ້ທັງສີ່ຄົນທົນບໍ່ໄຫວ, ຈຶ່ງພາກັນເຂົ້າໄປຫຼັບນອນຢູ່ທີ່ເຕັນຂອງໃຜຂອງມັນ. ເມື່ອເວລາຜ່ານໄປ ຮອດໂມງໃດກໍບໍ່ຮູ້, ທັງສີ່ຄົນກໍຕ້ອງສະເດີດຕື່ນຕົກໃຈຢ່າງສຸດຂີດ. ເມື່ອບັນຍາກາດອັນງຽບງັນ, ກໍມີສຽງດັງຕຸບ ຕາມດ້ວຍເງົາສີດຳປິດສະໜາ ຄ່ອຍໆເຄື່ອນຕົວປາກົດຂຶ້ນ ນະ ທັງສີ່ຄົນກາງເຕັນ. ເງົາດັ່ງກ່າວສູງຂຶ້ນ, ສູງຂຶ້ນ, ສູງຂຶ້ນ, ພ້ອມດ້ວຍມີຕາສີແດງ ອັນເຮັດໃຫ້ທັງສີ່ຄົນທີ່ນອນຢູ່ໃນເຕັນ ໄດ້ເຫັນກັບຫູກັບຕາ, ຈົນເຮັດໃຫ້ທັງສີ່ຄົນຂົນຫົວລຸກຂົນຫົວຟອງ. ຈາກນັ້ນ ເງົາສີດຳໄດ້ເຄື່ອນຕົວ ຍ່າງສຽງດັງຕຸບ ຕຸບ ໄປແຕ່ລະເຕັນ ແຕ່ລະເຕັນ ແຕ່ລະເຕັນ, ແລ້ວຮ່າງສີດຳຕາສີແດງອັນທະມຶນ ກໍຍ່າງມາຢຸດຢູ່ທີ່ເຕັນຂອງໄວໜຸ່ມທີ່ເວົ້າທ້າທາຍ ຢາກເຈີດີ, ຢາກເຫັນຜີ ນະ ສະຖານທີ່ແຫ່ງນີ້. ຈົນເຮັດໃຫ້ໄວໜຸ່ມຄົນດັ່ງກ່າວ ເກີດຄວາມຂົນລຸກຂົນຟອງ ຈົນຕີນເຢັນມືເຢັນ, ບໍ່ຮູ້ຊິເຮັດແນວໃດ ເມື່ອເຈີກັບຮ່າງສີດຳອັນປະຫຼາດ, ອັນທະມຶນ ຢືນຈ້ອງມາ ນະ ທີ່ເຕັນຕົວເອງກຳລັງນອນຢູ່. ຕໍ່ມາ ກໍເລີ່ມມີເງົາປິດສະໜາສີດຳ ເລີ່ມທະຍອຍປາກົດຕົວຂຶ້ນ ເປັນຮ່າງທີສອງ, ຮ່າງທີສາມ, ຮ່າງທີສີ່, ຮ່າງທີຫ້າ, ຮ່າງທີຫົກ ຈົນອ້ອມເຂດບໍລິເວນທີ່ທັງສີ່ໄວໜຸ່ມກາງເຕັນຢູ່. ເຫຼົ່າຮ່າງສີດຳອັນທະມຶນທີ່ມີຕາສີແດງ ມີຄວາມສູງເຖິງ 3-4 ແມັດ ຄ່ອຍໆເຄື່ອນຕົວຍ່າງໄປຂູດແຕ່ລະເຕັນແຕ່ລະເຕັນ ພ້ອມກັບສຽງຫົວອັນໂຫຍຫວນ ອັນຂົນຫົວລຸກສຸດເຍືອກເຢັນ ຈົນເຮັດໃຫ້ທັງສີ່ຄົນອົກສັ່ນຂວັນຫາຍ ຂວັນຜະຫວາໄປຕາມໆກັນ. ຫຼັງຈາກນັ້ນ ຮ່າງທະມຶນສີດຳກໍພາກັນຍ່າງເປັນຂະບວນ ໄປອ້ອມໃນຈຸດກາງເຕັນ ເຊິ່ງເປັນເຕັນຜູ້ໄວໜຸ່ມທີ່ເວົ້າທ້າທາຍ ຢາກລອງດີເຈີດີ ແລະ ກໍພາກັນໃຊ້ມື, ບາງຕົນດຶງແຂ່ງ, ບາງຕົນຂູດເຕັນ, ບາງຕົນຕົບຫົວ, ຈົນເຮັດໃຫ້ໄວໜຸ່ມຜູ້ທີ່ທ້າທາຍທົນບໍ່ໄຫວ, ຮ້ອງອີເຫຼືອອີຫຼຳ ແລ່ນອອກຈາກເຕັນຕົວເອງ ໄປຫາເຕັນຂອງໝູ່ທີ່ຢູ່ຂ້າງໆ, ຈົນເຮັດໃຫ້ໄວໜຸ່ມທັງສີ່ຄົນບໍ່ສາມາດນອນໄດ້ ແລະ ທົນກັບເຫດການອັນຂົນຫົວລຸກ, ຈຶ່ງພາກັນແລ່ນໜີຈາກສະຖານທີ່ກາງເຕັນໄປອີກສະຖານທີ່ໜຶ່ງ. ຈົນມາຮອດເວລາ 5 ໂມງ ເມື່ອມີສຽງໄກ່ຂັນ, ຕາເວັນເລີ່ມຂຶ້ນ, ຈຶ່ງເຮັດໃຫ້ເຫດການອັນຂົນຫົວລຸກ, ຂົນຟອງສະຫຍອງເກົ້າ ຄ່ອຍໆຈາງຫາຍໄປ ແລະ ເຮັດໃຫ້ກຸ່ມໄວໜຸ່ມຕ້ອງມານັ່ງຈຸ້ມກັນ ແລະ ເລົ່າເຫດການອັນຂົນຫົວລຸກ, ເຫດການທີ່ຕົວເອງໄດ້ປະເຊີນໃນຄ່ຳຄືນອັນສຸດຫຼອນສູ່ກັນຟັງ. ຫຼັງຈາກທີ່ເລົ່າເຫດການອັນຂົນຫົວລຸກທີ່ຕົວເອງໄດ້ປະເຊີນພົບພໍ້, ກໍພາກັນຮູ້ໄດ້ວ່າ ຍ້ອນຄວາມຄຶກຄະນອງຢາກລອງດີຂອງໜຶ່ງໃນກຸ່ມທີ່ຢາກທ້າທາຍ, ຈຶ່ງເຮັດໃຫ້ທັງສີ່ຄົນຕ້ອງໄດ້ປະເຊີນກັບສິ່ງເລັ່ນລັບທີ່ເກືອບເອົາຊີວິດບໍ່ລອດ. ເມື່ອເລົ່າຈົບ, ທັງສີ່ຄົນກໍໄດ້ຕັ້ງຈິດອະທິຖານ ກາບຂະມາລາໂທດເຈົ້າຖິ່ນເຈົ້າຖານ, ເຈົ້າປ່າເຈົ້າເຂົາ ນະສະຖານທີ່ດັ່ງກ່າວ ທີ່ບັງເອີນໄປລົບຫຼູ່ ຫຼື ໄປທ້າທາຍ ໂດຍທີ່ຕົວເອງກໍບໍ່ໄດ້ເຈດຕະນາ ຫຼື ທັງເຈດຕະນາ. ຫຼັງຈາກນັ້ນ ທັງສີ່ຄົນກໍບໍ່ກ້າເຂົ້າໄປຕັ້ງເຕັນ ນະຈຸດສະຖານທີ່ຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ ຈົນເຖິງປັດຈຸບັນ ເພາະຢ້ານພົບກັບເຫດການອັນລີ້ລັບສຸດຫຼອນ ເມື່ອຄັ້ງທີ່ກຸ່ມຕົວເອງໄດ້ປະເຊີນມາ. ແລະ ນີ້ຄືເລື່ອງລາວກາງເຕັນຫຼອນນອນເຈີດີທີ່ພູເຂົາຄວາຍ ກັບດອກຫຍ້າພາຂົນຫົວລຸກ EP ທີ 1. ພົບກັນໃໝ່ໃນ EP ທີ 2 ກັບດອກຫຍ້າພາຂົນຫົວລຸກ, ເລື່ອງລາວສຸດຫຼອນ, ສຸດຂົນຫົວຕັ້ງທຸກວິນາທີທີ່ໄດ້ຟັງ ທາງດອກຫຍ້າສະຕູດິໂອ. ແລ້ວພໍ້ກັນ. ຂໍຂອບໃຈ.